ປ໋ອງ. ມື້ນີ້ກໍເປັນວັນທີ 16 ມື້ນີ້ ພາພີ່ນ້ອງເຮົາໄປເບິ່ງບັນຍາກາດແກ້ງກະຕ່າຍ. ຕອນນີ້ກຳລັງເດີນທາງ ຍັງອີກປະມານ 2 ກິໂລແມັດເນາະ. ຕອນນີ້ກໍຮອດອັນນ່າ ບ້ານປາກເຊືອງນະ. ອັນນີ້ຄືຊິແມ່ນວັດເນາະ ເພາະວ່າມີທາດມີຫຍັງ ບໍ່ແມ່ນບໍ່? ເປັນໂບດບໍ່? ອັນນີ້ກໍອຸ້ມລູກອຸ້ມເຕົ້ານີ້ກໍໄດ້ເນາະ ໄປພ້ອມລູກພ້ອມເຕົ້າ ໄປບໍ່ໄດ້ເນາະ ຢ່າເນາະ. ໂອ້ ຫຼາຍຄົນໄປຫຼາຍ ຈັກໜ້ອຍໄປຮອດບັນຍາກາດອັນນ່າ ແກ້ງກະຕ່າຍ ຊິໄປສຳຜັດບັນຍາກາດເນາະ ສົດໆຮ້ອນໆໂລດນີ້. ມາຮອດອັນນ່າ ໂຊນບ້ານຕັດປ່ຽວແລ້ວເນາະ ໃຈລໍ ໃກ້ແລ້ວ ໃກ້ແລ້ວ. ນີ້ກໍຖືວ່າມາຮອດບ້ານຕັດປ່ຽວເນາະ ຖືວ່າແກ້ງກະຕ່າຍນີ້ກໍແມ່ນຢູ່ໂຊນບ້ານຕັດປ່ຽວ. ໂອ້ ພີ່ນ້ອງເຮົາກຳລັງສັງສັນກັນຢູ່. ມາຮອດນີ້ມັນຊິເປັນທາງປົກກະຕິ ທາງຍ່າງເບິດ ທາງຍ່າງເບິດ ມັນເປັນທາງດິນ ທາງຍ່າງເບິດ ເຫຼືອແຕ່ທາງແດງ. ຊ່ວງນີ້ກໍເວລາ 12 ໂມງປາຍເນາະ. ໂອ້ ຖືວ່າບັນຍາກາດຢູ່ນີ້ ຫ້ອງນ້ຳຢູ່ເທິງນີ້ໃດ ນີ້ຫ້ອງນ້ຳ ຖືວ່າຄຶກຄື້ນແລ້ວວ່າຊັ້ນຊະ. ເສຍເງິນເສຍເຂົ້າຫ້ອງນ້ຳ ໂອ້ ມາຮອດແລ້ວພີ່ນ້ອງເອີຍ ຍິນດີຕ້ອນຮັບສູ່ແກ້ງກະຕ່າຍ. ໄປບໍ່ທັນຮອດໃສ ຢາກຊື້ນະ. ໂອ້ ອ້າຍນ້ອງລາວຫວຽດເຮົາກໍມາເດີ. ແລ້ວກໍຍ່າງໄປ. ໂອ້ ຫັ້ນເດ ໄປ ນ້ຳເພັດນ້ຳພອຍ. ແມ່ຂວັນຊິມາແກງກະຕ່າຍບໍ່? ໃຜ? ແມ່ຂວັນ. ໄດ້ລະ ໄປລົງ ລົງ ລົງ. ຈັບໜ້ອຍຕິ. ໂອ້ຍ ບໍ່ຈັບກໍໄດ້ ໄປໂລດ. ມານອນຢູ່ຫາດນີ້ນີ້. ລົງ ລົງ. ຢູ່ໃສ? ຖືດີໆຕິ ຖືພໍດີໆຕິ ນີ້ນະ. ໂອ້ ໄປເອງ ເອົາໄປ. ເຫັນແລ້ວບໍ່? ໄປ ໃຫ້ຜູ້ໜຶ່ງຖື ຫາເອື້ອຍໄປ ຜູ້ໜຶ່ງຮ້ອຍເລີຍ. ທີມງານມັກມ່ວນ. ຄົນຫຼາຍອີ່ຫຼີ. ໄປນັ່ງໃສນີ້? ເນາະ ໄປຍ່າງ ໄປຍ່າງ. ປ່ຽນກະເປົາກະພ້າຍດີໆ ຊິວ່າ ມາຫາເງິນມາດ້ານຫີນເດີ. ຢ່າຖືມາເຮັດອີ່ຫຍັງ ຈັກມີເງິນເທົ່າໃດນີ້ ຄືລະຕາຍເບຍ. ນີ້ຈະຈັບ ຈັບ ຈັບກ່ອນ. ຍ່າງລູກຍ່າງ. ມາ ມາ ຈັບພໍ່ນີ້ ຈັບພໍ່ນີ້. ບໍ່ຢ້ານດອກ. ແມ່ ທີມງານໃດເດນີ້? ທີມງານໃດນີ້? ສີບໍ່ເຊົາ. ຮະ? ທີມງານມັກມ່ວນບໍ່? ເຄີຍໄປຖ່າຍໃນທີ່ຢູ່ແກ່ງກະຕ່າຍ. ເບິ່ງລູກໜ່ອຍເດີ. ເອົາ ໂອ້ ຈັກໜ່ອຍ. ໂອ້ ບັນຍາກາດຄຶກຄື້ນຂະໜາດ. ໂອ້ຍ ຄົນທາງນັ້ນກໍເຕັ້ນຖີບຢູ່. ມ່ນບັນຍາກາດລວມໆ ບັນຍາກາດໂດຍລວມກໍຊິປະມານນີ້. ໄປນຳຜົມ ເອີຍ. ໂອ້ ມາເອົາເກັ່ງໃຫຍ່ແທ້ ຊິຂີ່ໄດ້ຢູ່ບໍ່?